ໂດຍ ກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງຄືເກົ່າ ພີ່ນ້ອງເອີຍ. ມາທາງຕູບແມ່ເຖົ້າຄຳ ກຳລັງພາກັນຂຶ້ນໂຄງເທິງພີ່ນ້ອງ ພາກັນເລືອກໄມ້ກ່ອນ ໄມ້ຕັດໄວ້ກໍເພື່ອເລືອກຫັ້ນແຫຼະພີ່ນ້ອງ ຫຼາຍເຕີບຢູ່ ໄມ້ຕັດເອົານຳປ່າ ຂໍນຳເພິ່ນແລ້ວເລີຍ ຕັດເອົາບັດນີ້ ແຕ່ວ່າຊື້ສົມໄມ້ໃນປ່າແຫຼະພີ່ນ້ອງ. ສ່ຳນີ້ແຫຼະ ຂຸດແດ່ປົນກັນ ກໍມີບ່າວພາມີ ຜູ້ມາເຮັດຕູບຊ່ອຍແມ່ເຖົ້າຄຳ ມາເຮັດກະຕ໊ອບຊ່ອຍແມ່ເຖົ້າຄຳນີ້ແຫຼະພີ່ນ້ອງ ບ່າວເກັ່ງ ພໍ່ເຖົ້າຄູນ ຜູ້ເຄີຍເຮັດນຳກັນນີ້ແຫຼະພີ່ນ້ອງ ລາວມາຊ່ອຍ ບ່າວເກັ່ງ ນ້ອງກັນຍາ ມາຊ່ອຍກັນ ນ້ອງໄຜ່ເພິ່ນກຳລັງມາ ເພິ່ນໄປຫາໜໍ່ໄມ້ພີ່ນ້ອງ. ມາແລ້ວໄດ້ຫຼາຍເຕີບ ປອກແລ້ວແຫຼະ ສະເຫຼັ້ມນ້ອຍກໍປອກຊ່ອຍນ້ອງໄຜ່ແລ້ວ ແລ້ວກໍເລີຍມາພີ້ ໄປເຮັດໜໍ່ໄມ້ຖົງ ເອົາໄວ້ກິນຍາມແລ້ງແຫຼະພີ່ນ້ອງເອີຍ ຍາມມັນອຶດ ພໍໄດ້ແກງ. ສະບາຍດີ ກຳລັງຂຶ້ນໂຄງເທິງພີ່ນ້ອງເອີຍ ບັດນີ້ ທາງບ່າວພາມີກໍມາພີ່ເນາະ. ອ່ະ ບ່າວເກັ່ງເພິ່ນຊິອັນນັ້ນ ຈັບຜ້າເລີຍ ບໍ່ຢາກໄປຖ່າຍໃກ້ປານໃດພີ່ນ້ອງເອີຍ. ຕູບແມ່ເຖົ້າຄຳເຮັດຊ່ອຍກັນຄືເກົ່າ ອາໄສເຮັດຊ່ວງຄາບແລງກິນເຂົ້າແລ້ວພີ່ນ້ອງ ຄາບເຊົ້າກໍໄປຫາເຮັດແນວອື່ນນຳແດ່ ນ້ອງໆເພິ່ນກໍໄປຫາໜໍ່ໄມ້ ຖ່າຍຄລິບ ຫາຢູ່ຫາກິນນຳ ເພື່ອເມືອຕອນແລງກາງຄ່ຳກາງຄືນ ກໍມີພໍໄດ້ກິນຢູ່ດອກ ຂອງຢູ່ຂອງກິນ ແຕ່ກໍຫາໄວ້ຫັ້ນນະພີ່ນ້ອງ ບໍ່ແມ່ນວ່າໃຫ້ມັນເບິດແລ້ວຈັ່ງຫາກໍບໍ່ໄດ້ເດ້ພີ່ນ້ອງ ພີ່ນ້ອງເນາະ. ບາງເທື່ອແມ່ຕູ້ວີເພິ່ນກໍຊື້ໃຫ້ ກໍຫານຳແດ່ຫັ້ນແຫຼະພີ່ນ້ອງເອີຍ. ນ້ອງໄຜ່ກໍກຳລັງມາ ເດ້ ທາງນີ້ ຜູ້ສາວໝວກຂາວທາງນີ້ພີ່ນ້ອງ ໝວກຫວຽດໄດ້ສີຂາວ ໄຟໂຊລາເຊວນີ້ຄືຊິເບິດໄຟແລ້ວແຫຼະ ລືມເອົາເມືອແຕ່ມື້ນະ ມັນບໍ່ມີຣີໂມດ ບັດນີ້ຂ້ອຍກໍຊິເອົາເມືອສຽບມື້ແລງພຸ້ນແຫຼະ. ກຳລັງພາກັນຂຶ້ນໂຄງ ເຮັດຊ່ອຍກັນພີ່ນ້ອງເອີຍ. ກັນຍາກໍມາຊ່ອຍຄູ່ມື້ພີ່ນ້ອງເອີຍ ນ້ອງກັນຍາກໍໄດ້. ນີ້ກໍຂໍອະນຸຍາດຖ່າຍ ເພາະວ່າເຄີຍຖ່າຍນຳກັນຕະຫຼອດ ທຸກຄົນທີ່ຢູ່ໃນຄລິບນີ້ພີ່ນ້ອງເອີຍ ເຄີຍຖ່າຍຄລິບນຳກັນຕະຫຼອດຢູ່. ແມ່ເຖົ້າຄຳເພິ່ນຍັງຢູ່ໃນພຸ້ນແຫຼະ. ຂຶ້ນໂຄງແລ້ວພຸ້ນແຫຼະ ເພິ່ນຈັ່ງໄລ່ສັງກະສີໄດ້ພີ່ນ້ອງເອີຍ. ມັນຂຶ້ນບໍ່ໄດ້ກະ ຂຶ້ນໂຄງບໍ່ທັນແລ້ວກະຍັງໄລ່ບໍ່ທັນໄດ້ສັງກະສີກະໄດ້. ເປັນໃຜກະຖາມນ້ອງກັນຍາວ່າ ອຸ້ຍລຸຍຢູ່ ເພິ່ນກິນໝີ່ ຄັນກິນເຂົ້ານະ ກິນໝີ່ນະເທື່ອໜຶ່ງຈັກຫໍ່ວະ. ເຂົາຖາມໃຫ້ກັນຍານະ ກິນໝີ່ມື້ລະຈັກຫໍ່ ຄາບໜຶ່ງ ແມ່ນມື້ຄາບລະສອງຫໍ່ພຸ້ນບໍ? ເຮັດອຸ້ຍລຸຍຢູ່. ເຮັດອຸ້ຍລຸຍຢູ່ ເຮັດຈຳໝ້ຳຢູ່. ນະ ຍໍຂຶ້ນມາບັດນີ້ ນະ ຢືນໃສ່ເລີຍ ເທິງນີ້ບໍ? ໃຄແຕ່ຕອກແປ້ນກ່ອນອັນນີ້ລະມັນງ່າຍພີ່ນ້ອງ ເຮົາໄດ້ຢຽບຂຶ້ນເລີຍ. ໂອ້ ໃສ່ໂລດທາງໃນ ເອົາລົງລຸ່ມ ລົງໃສ່ໄມ້ທາງລຸ່ມ. ເອີ ພຸ້ນລະ ຄູນກໍມາຊ່ອຍກັນພີ່ນ້ອງເອີຍ. ສູ້ເຮົາເອງດອກ. ໃຄແຕ່ບ່າວເກັ່ງເພິ່ນມີສະຫວ່ານເນາະ ເຈາະສາກ່ອນແລ້ວຕອກມັນງ່າຍຢູ່ ໄຄຢູ່. ຄັນຊັ້ນລະຕອກຍາກ ຢາກຄົດ. ໃສ່ຊອງພຸ້ນບໍ? ເສື້ອແດງໂຕນີ້ແຫຼະ ມາຫານ້ອງລາຕີຄັ້ງແລກ. ມັນແມ່ນເສື້ອແດງໂຕນີ້ບໍ່ ມາຄັ້ງແລກນະ. ບ່ອນຂ້ອຍພາມາເກັບຜັກກະແຍງຫັ້ນເດ້. ກໍເອົາມາອັດໄວ້ຂ້າງໆເຂົາ. ເອີຍ ມັນໝານເຫັນບໍ່ ເປັນເທດນີ້ນະ ໃສ່ແລ້ວມັນໝານ. ປ້າ ພີ່ນ້ອງ ຈຸເພິ່ນໄປນະ ບໍ່ແມ່ນຄອນເທັນ ແລ້ວກໍບໍ່ໄດ້ຊື້ປາເດ້ພີ່ນ້ອງ. ອັນນັ້ນໄດ້ປາຄໍ່ໃຫຍ່ ນັ້ນໄດ້ແທ້ພີ່ນ້ອງ. ນ້ອງກັນຍາກັບພິມພາກໍໄປນຳກັນ ພະຍານພີ່ນ້ອງ. ໂຕໃຫຍ່ແທ້ເນາະ ຈັກວ່າຢູ່ຊື່ໆກໍເຫັນຢູ່ໃນຂ້າງຄັນນາພີ່ນ້ອງເອີຍ. ຄົນໝານເນາະ ຄົນໝານນັ້ນແຫຼະ. ຫາໜໍ່ໄມ້ກໍໄດ້ປາ. ແມ່ເຖົ້າຈັນທອນໄດ້ກິນຕົ້ມປາຄໍ່ໃຫຍ່. ເບິ່ງ ເບິ່ງ ເບິ່ງໃໝ່. ເອົາ ເບິ່ງ ພິມພາ ຂະໜາດມື້ບໍ່ໄດ້ໄປຫາປາ ພີ່ນ້ອງ ໄປອັນຫາໜໍ່ໄມ້ ເພິ່ນວ່າໄປພໍ້ປາ ມັນລົງບໍ່ໄດ້ ຄືຊິວ່າແລ້ວກະ ມັນເປັນຮ່ອງເລີຍນະ ເປັນຮ່ອງນ້ຳ ຄືແຖວບ່ອນໄປຫາໜໍ່ໄມ້ນະ ຮ່ອງອັນນັ້ນແຫຼະ ປານະ ພີ່ນ້ອງ ມັນບືນຂຶ້ນມາແລ້ວ ມັນລົງໄຮ່ນາ ບັດລົງໄປແລ້ວມັນຂຶ້ນບໍ່ໄດ້ ເພາະວ່າຝົນກໍບໍ່ໄດ້ຕົກຫຼາຍມື້ຫຼາຍເວັນແລ້ວ ມັນບົກ. ຕົວນີ້ບໍ່ເຖິງບໍ່ ແຕ່ລະຄົນມາຊ່ອຍ ບໍ່ໄດ້ໄປຕັດຟືນບໍ່ພໍ່ເຖົ້າມື້ນີ້? ບໍ່ໄດ້ໄປ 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 ເພິ່ນເຮັດລົດ ເອີ ໄດ້ລົດແກ່ພຸ້ນແຫຼະເນາະ ວ່າລາວຍັງບໍ່ທັນເອົາລົດມາຂອງລາວນະ ເຂົາຍັງໄຖບໍ່ທັນແລ້ວບໍ່ພໍ່ເຖົ້າຢູ່ບ້ານ? ເອີ ອັນນີ້ເດັກຍິງລາຕີ ເດັກຍິງລາຕີ ອັນຄືວ່າພານຕາເຫັນລົດຄັນສີບົວເຮືອນຍັງຢູ່ບໍ່? ບໍ່ແມ່ນກັນຍານ້ຳໜັກຫຼາຍກວ່າ ກັນຍານ້ຳໜັກຫຼາຍກວ່າບໍ່ຈັກ ໃນຫົວບໍ່ນີ້? ຊ່ຳນີ້ບໍ່ ຄັນຊ່ຳນີ້ບໍ່ ລົດເຈົ້າຢູ່ເຮືອນ? ເອີ ຂອງຜູ້ໃຫຍ່ເນາະ. ເອີ ຜູ້ໃຫຍ່ຕົວນະ 13 14 ຊິບໍ່ເຫັນເລີຍ ໂຕຈອດຢູ່ໃນນີ້ ລົດຖີບ ເອີ ເອົາຂຶ້ນໄວ້ເທິງເຮືອນໄວ້ ຢ້ານມັນຢຽບດິນ. ເອີ ເອົາ ບັດຊິຂີ່ແລ້ວກໍຍໍລົງມາຂີ່. ເອີ ຍໍຂຶ້ນເທິງ ເອົາຂຶ້ນໄວ້ຢູ່ເທິງຕູບ. ເລີ່ມເປັນໂຄງຮ່າງຂຶ້ນແລ້ວ ຂີ່ໄປຫັ້ນໄປນີ້ກໍພໍບໍ່ໄດ້ຍ່າງ. ຄັນແມ່ນໄປຮຽນຢູ່ບ້ານທາດກໍຂີ່ໄປກໍຮອດຊ່ຳນີ້. ຈັກກະຍານ ເຫັນນັ້ນໃຜກໍລູກສາວເພັດກໍຮຽນຢູ່ບ້ານທາດພຸ້ນແມ່ນບໍ່? ເອົາມາເຮັງຫັ້ນໃດ. ເອີ ແລ້ວກໍເຫັນຄຸ້ມ ຄົນຄຸ້ມນາງແຫຼກໍເຫັນຂີ່ລົດຖີບອອກມາແຕ່ຫັ້ນ ຄືເຫັນຢູ່ຕະຫຼອດ. ບໍ່ ເຂົາຂີ່ລົດຖີບອອກມາໃນຊອຍປ່ານະ ເຂົາກໍຂ້າມໄປຫັ້ນ. ຝົນຊິຕົກອີກແລ້ວນີ້. ເອົາເຕັງມືກັນລະມັນ ເຕັງມືອ້າຍເກັ່ງເຮີ້ຍ. ງະເອົາເລີຍຕົວນີ້. ເອົາເກັ່ງເນາະ. ພໍ່ເຖົ້າຄູນເພິ່ນຫາເລືອກໄມ້ພີ່ນ້ອງ. ສະແລມນ້ອຍໄປຕັດຮອບສຸດທ້າຍນີ້ ມາກັບບ່າວພາມີນີ້ ໃຫ້ເພິ່ນມາເລືອກເອົາ ຕໍ່ເອົາໂຕຄົດແດ່ ຊື້ແດ່ ໂຕສັ້ນໃສ່ທາງພື້ນນະ ເຫຼືອຫຼາຍຢູ່ພີ່ນ້ອງນີ້ ໂຕໃຫຍ່ນີ້ ໃສ່ຄາງລຸ່ມມັນ ໂຕໃຫຍ່ຍັງເຫຼືອຫຼາຍຢູ່ ແຕ່ບັດນີ້ເລືອກຂຶ້ນເສັ້ນເທິງ ຂຶ້ນເທິງ ຊິມືດໆ ຝົນມາແນວໃດມື້ນີ້ພີ່ນ້ອງ ຈັກວ່າຊິມາຢູ່ບໍ່ຈັກນີ້. ລົມວອຍໆມາເລີຍ ງັດໆ ທາງນະ ບ່າວພາມີ Channel ນີ້ ອັນນັ້ນກໍນ້ອງກັນຍາ Channel. ຍາວໆນີ້ ນີ້ນະ ໂຕຈະຕໍ່ເອົານີ້ນະ ນີ້ໆ ເພິ່ນບໍ່ ນີ້ເດ້ ເພິ່ນຢາກເອົາຂຶ້ນເທິງນະ ໂຕນີ້ເດ້ ໂຕນີ້ໄດ້ ໂຕງັດ ງັດ ເດ້ ບໍ່ເອົາອອກວ່າ ພໍດີແລ້ວແຫຼະເນາະ ເພາະວ່າໃສ່ເອົາມາ ເອົາອອກຈາກຕົວລຸ່ມ. ເອົາເຫຼັກກະປູແລ້ວງັດອອກແຕ່ລຸ່ມເລີຍ. ແມ່ເຖົ້າແກງໜໍ່ໄມ້ບໍ່ຈັກເນາະ ມີດໃສ່ໝໍ້ຢູ່ ລາວຫາໜໍ່ໄມ້ມື້ນີ້ແມ່ເຖົ້າຄຳນະພີ່ນ້ອງເອີຍ ກິນແລ້ວບໍ່? ລາວກິນແກງໜໍ່ໄມ້ບໍ່ທັນອີ່ມບໍ່ຈັກ ແນວລາວໄປຫາໜໍ່ໄມ້ອອກມາຕອນອັນຢູ່ເຮົາກິນເຂົ້າຫັ້ນ ຮະ? ລາວປົ່ນເຫັດປວກມື້ນະ ໜ້ອຍດຽວໜຶ່ງ ລາວກໍກິນເບິດແລ້ວຜູ້ດຽວລະ ຕອນແລງໆຫັ້ນນີ້ ທຳບໍ່ໄດ້ຫຼາຍ ນ້ອຍໆນີ້. ຕອນນັ້ນລາວຕີໄປເຜົາເຫັດຂອງລາວຕົກ ໄປຕ້ອງເຫັດປວກລາວຕົກຕໍ່ໄຟ. ມື້ນີ້ນະຊິແລ້ວຢູ່ພີ່ນ້ອງ ຂຶ້ນໂຄງເທິງໄວ້ ໂຄງເທິງໄວ້ແລ້ວເພິ່ນຈັ່ງຊິໄລ່ສັງກະສີໄດ້ພີ່ນ້ອງ ຖ້ານັ້ນໄລ່ບໍ່ທັນໄດ້ ເພາະຕ້ອງແທກແລ້ວກໍໄລ່ໄລຍະສັງກະສີ ຄວາມກວ້າງສັງກະສີເທົ່າໃດ ມາຄູນໃສ່ກັນ ມາຫານໃສ່ກັນເບິ່ງ ແລ້ວກະມຸງ ມຸງແລ້ວແລ້ວຈັ່ງມາເຮັດ ຫ້ມແລ້ວບັດນີ້. ອັນນີ້ເປັນໂຄ້ງແລ້ວເດ້ ສາວໆ ຂຶ້ນໄປ ເປັນໂຄ້ງແລ້ວເດ້ບັດນີ້ນະ. ຄັນໄດ້ຊື່ຈຸດຄືໂຕນີ້ເບິດເນາະ ຄືຊິຄັກຢູ່. ຄົນຊິສະຫຼອງແລະ ຫຳແປ້ນບໍ່ໃຫ້ປວກຂຶ້ນ. ໃຜ? ຫຼືວ່າລາວໄປຕັດໄມ້ ລາວບໍ່ເຫັນເຮົາມາ ຢູ່ເຮົາພັດຄາກິນເຂົ້າບໍ່ທັນມາ. ເຢັນ ສະຫວັນ ອ່ະ ເອົາໄປເກັບເອົາຈົນແລ້ວ ບໍ່ຕ້ອງລຽງແລ້ວກໍໄດ້. ສະຫວັນມັນມີລົມ ມັນກໍເຢັນເນາະ. ຂຶ້ນຕອກຢູ່ເທິງພີ່ນ້ອງ ໂຄ້ງເທິງ ລອງດູ. ບໍ່ ຂຶ້ນໂຄ້ງແລ້ວ ແລ້ວກໍມີ ຂອງເຮົາ ລອງເຈາະເບິ່ງ ແອດ ແອດ. ລອງດູ ຢາກໃຫ້ລາຕີຈັບກ້ອງ ຈັບໃຫ້ດີນະ. ເຮັດຫຍັງ? ບໍ່ ໄປດຸງສິ້ນມື້ນີ້ນະ. ດີແລ້ວມັນງາມ. ໄປສົ່ງອ້າຍເທວ ສົ່ງອ້າຍເທວເຂົາເລີຍນຸ່ງສິ້ນໄປໂຮງຮຽນອ້າຍເທວ. ນ້ອຍສາວລາວ ວ່າທາງນີ້ຍັງເຫຼືອອີກ ເຮົາລືມເບິ່ງ ເອີ ທາງນີ້ເພິ່ນຢາກວິດເດ້ຫະ. ໄດ້ແລ້ວແຫຼະ ຫຼັງເສົານີ້ເນາະ ໄດ້ແລ້ວເນາະ ໄດ້ລະ ເຮົາຕອກວິດຕົວນີ້ກໍໄດ້ ທາງເທິງມັນກໍໄດ້ແລ້ວເດ້ ໄມ້ຍ່າງໄວ້ໃສ່ນະ. ເອີ ພໍດີຢູ່ ມັນກໍວິດເສົາຢູ່ໜ້ອຍໜຶ່ງ. ອ້າຍມັນເຖົ້າມາ ເຮົາຄິດວ່າຈະເອົາໄວ້ຫ້ອງ ຫຍັງ ຈະເອົາຫ້ອງຂຶ້ນມາ ອ້າຍໜໍ່ໄມ້ໄລ່ ໄດ້ຢູ່ ໜໍ່ໄມ້ໄລ່ ເລີ່ມອອກໃໝ່ ເຖົ້າມາ ອ້າຍເຄັກ ອັນນີ້ເຄັກອັນນະ ເຄັກຫຍັງ? ເຄັກ ເອົາເຄັກເມືອງນັດ ລອງເບິ່ງ ລາວກາຍລອງຫັ້ນນະ. ພໍດີບໍ່ຫຼືບໍ່? ອັນນີ້ມັນປ່ຽນແລ້ວບັດນີ້ ສອງອັນເລີຍແຫຼະ. ມາແລ້ວອ້າຍ ມາແລ້ວ ນະ ເອົາໄມ້ກັນຍາໄປເປັນລູກຊະ ແຮງຢາກໄປແຫຼະ. ອັນມື້ໄປຕັດຟືນນຳກັນ ຕັດໄມ້ນຳກັນ ເພິ່ນຍັງຢາກນອນພຸ້ນ ເຮືອນພາມີ. ເອົາພິມພາແລ້ວເດ້. ພໍດີສອນແຫຼະ ອັນນີ້ກັນຍາ 10 ປີ. ສ່ຳເຮົາກັບອ້າຍເຮົາເລີຍ ຫ່າງກັນ ອັນກັນຍາ 10 ປີເດ້ ພິມພາ. ເຈົ້າກັບພາມີຫ່າງກັນເທົ່າໃດເຈົ້ານະ? ເຈົ້າຫ່າງກັນເທົ່າໃດ? 3 ປີພຸ້ນ. ວັນທີ 26. ເອີ ເປັນໃຜ? ພິມພານະ. ເອົາ ພິມພາເກີດເດືອນນີ້ບໍ? ບໍ? ແມ່ນ ເດືອນ 7. ເອີ ນ້ອງລາຕີສາວລາວພີ່ນ້ອງ ນ້ອງໄພຂ້ອຍ ຂ້ອຍຈື່ ຄັນບໍ່ຜິດນະ ເດືອນ 8 ໄດ້ວັນເກີດເພິ່ນນະ. ວັນທີຫຍັງ? ທີ 15 ທີ 15 ເດືອນ 8. ໃກ້ເດ້ນີ້ 20 ປີແລ້ວບັດນີ້. ເອີ 20 ປີແລ້ວບັດນີ້. ເບີເດແລ້ວ ເຖົ້າແລ້ວບັດນີ້. ເຄ້ກແບບ ມາຊິຕາຍໄປແລ້ວ. ເຄ້ກແບບໃດ? ເບີເດຢູ່ບໍ່? ແບບມັນເປັນສີແດງໆ. ແມ່ນຫຍັງ? ເຄ້ກສີແດງ. ໂອ້ຍ ເຄ້ກສີແດງ ຂ້ອຍວ່າເຄ້ກຫຍັງ? ເຄ້ກປາແຊລມອນບໍ່? ເຄ້ກສີແດງໆ. ຂ້ອຍເຫັນເຂົາເຮັດນະ ເຄ້ກສີແດງ ເຄ້ກປາແຊລມອນ. ແຊ່ຫັ້ນເດ້ ເຄ້ກອັນນັ້ນຫາບໍ່? ວັນເກີດນີ້ແຫຼະ. ເອີ ຕອນນັ້ນ 15 ເດືອນ 8 ເນາະ. 15 ເດືອນ 8 ຂ້ອຍຈື່ໄດ້. ເດືອນຊິມານີ້ແຫຼະຫວາ? ແມ່ນ ເດືອນໜ້ານີ້ແຫຼະ. ຕອນນັ້ນເອື້ອຍປາ ເດືອນ 8 ເດືອນ 9 ລາວເນາະ ເດືອນ 8 ສາກົນບໍ? ຈະໂດນເລີຍ. ປີກ່ອນໆຫັ້ນວັນເກີດເພິ່ນ ຈັດໃຫ້ເນາະ ວັນເກີດລາຕີນີ້ເນາະ. ຜົວລາວກັນ ເອົາສອງຄົນແຫຼະ. ເທື່ອເກີດມາສາມເທື່ອປີໜຶ່ງ. ສົງໄສຊິພາເມຍໄປແຄມຂອງບໍ່ຈັກວັນເກີດນີ້. ຄົບຮອບ ເຮົາກໍລັກໄປນຳຫຼັງເຂົາແຫຼະ ເຂົາສືບວ່າເຂົາຢູ່ໃສ ເຂົາຖິ້ມພິກັດ. ຍັງເຮີເຂົາລະ ວັນທີ 15 ເດືອນ 2. ໂອ້ຍ ປີໜ້າພຸ້ນເຮົານະ. ໃຜກໍບໍ່ໄດ້ເຊື່ອເລີຍ ແບບບໍ່ເຄີຍເຫັນຫັ້ນນະ. ເຮົານັ້ນບໍ່ໄດ້ຮອດ 20 ປີ ບໍ່ຮອດ 19 ປີ ແຕ່ວ່ານານ ເອື້ອຍປະຕູນເດ້ລາວ. ແລມເດ້ຄ່ະ. ໂອ້ຍ ຂ້ອຍເຫັນ 32 ແລ້ວວ່າປີໜ້ານະ. ໂອ້ຍ ອຸກໃຈເດ້ເນາະ ວ່າ 32 ແລ້ວບັດນີ້ ຍັງນ້ອຍໆໜຶ່ງ ເພິ່ນວ່າ 32. ໜ້າບໍ່ພໍນະ ໂຕນ້ອຍຊື່ໆ ໜ້າກໍເຖົ້າແລ້ວ. 30 ປາຍແລ້ວ. 31 32 ເທົ່າກັນກັບຂ້ອຍນັ້ນແຫຼະ ລາວກໍຊາໆກໍໄດ້. ໜຶ່ງກໍ 93. ຫັ້ນ 93 ຜູ້ບໍ່ເຈົ້າເກີດນະ ແມ່ນໃຊ່ບໍ່? ຂ້ອຍເກີດ 95 ເຈົ້າກໍກ່ອນຂ້ອຍແລ້ວ. 94 94 ໜຶ່ງດວງ. 28 29. ໄດ້ເລື່ອງອາຍຸໄດ້ບັດນີ້ພີ່ນ້ອງເອີຍ ຜູ້ເຮັດວຽກກໍຂຶ້ນຫຼັງຄາ ເຮົາກໍເວົ້າເລື່ອງ ເອົາເລື່ອງອາຍຸ ຂຶ້ນໂຄງເທິງ ຂຶ້ນຕອກບໍ່ໄດ້ ບໍ່ຄືຢູ່ລຸ່ມບ້ານນີ້ເດ້. ວ່າແນວຂຶ້ນໄດ້ ຊິຂຶ້ນໄດ້ບໍ່ ມື້ນີ້ແຮ່ງນຸ່ງສິ້ນ. ແມ່ນ. ສຽງລົດນີ້ພີ່ນ້ອງ ມາຖ່າຍອັບເດດໃຫ້ເບິ່ງ ພີ່ນ້ອງກຳລັງເລີ່ມຂຶ້ນໂຄງທາງເທິງ ມື້ນີ້ກະຊິແລ້ວໂຄງເທິງນີ້ແຫຼະ ຄ່ອຍເຮັດໄປແຫຼະພີ່ນ້ອງເອີຍ. ຜູ້ມີວຽກກໍໄປ ຄືບ່າວພາມີ ກຳລັງເທື່ອກໍມີວຽກທາງນັ້ນທາງນີ້ ກໍໄປນຳກັນກັບສາວແຫຼມນ້ອຍນີ້ແຫຼະພີ່ນ້ອງ ສ່ວນຫຼາຍກໍໄດ້. ນ້ອງໆກໍໄປຫາຢູ່ຫາກິນນຳ ພານ້ອງກັນຍາພິມພາໄປນຳ ໄດ້ມາແລ້ວກໍແບ່ງສູ່ເພິ່ນນຳ. ບັດເຮັດຢູ່ເຮັດກິນມາ ນ້ອງລາຕີກໍແບ່ງມາໃຫ້ເພິ່ນ ເພິ່ນໄປນຳເດ້. ໃຫ້ກຳລັງໃຈເດັກນ້ອຍພີ່ນ້ອງ ດຸຫາຢູ່ຫາກິນ ດຸຊອກດຸຫາ ດຸໄປ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆທຸກທ່ານທີ່ໃຫ້ກຳລັງໃຈ. ບັດນີ້ກໍຊິເຮັດວຽກເຮັດງານຊ່ອຍກັບຈຸເພິ່ນພຸ້ນແຫຼະ ສ່ຳຕົວເອງເຮັດໄດ້ແຫຼະພີ່ນ້ອງເອີຍ. ສ່ຳເຮົາຜູ້ຍ່າຜູ້ຍິງເຮັດໄດ້. ຈັ່ງໃດກໍຂໍຈົບຄລິບກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.